ະໜັບສະໜູນໂດຍ ໂຮງງານຜະລິດປຸງແຕ່ງນ້ຳປາແດກປາໂຕ້ ສວນບຸກຄົນ. ປາແດກດີ ປາແດກແຊບ ປາແດກກາ ນົວໆ. ສະບາຍດີ. ດຽວແອດມິນຊິພາຂີ່ລົດເລາະຫຼິ້ນ ທ່ຽວຊົມຕາມຖະໜົນຫົນທາງໄປຊັ້ນແຫຼະທ່ານຜູ້ຊົມເອີຍ. ພໍດີເຮົາກະອອກມາວຽກ ຕອນນີ້ເຮົາກະຢູ່ເສັ້ນທາງແຖວວັດໄຕ ກຳລັງມຸ່ງໜ້າເຂົ້າສູ່ຕົວເມືອງ. ອາກາດຢູ່ນອກທ່ານຜູ້ຊົມ ຮ້ອນເດີອາກາດນີ້. ຕອນນີ້ປະມານ 28 ອົງສາໄດ້ເດ້ 28 29 ອົງສາ. ຄິດວ່າມັນຊິອາກາດໜາວ ອາກາດເຢັນ ກະເຫັນເຢັນໄດ້ຕັ້ງແຕ່ຊ່ວງຕອນຄ່ອຍແລງກັບຕອນເຊົ້າຫັ້ນນະ ກະເຢັນໆຢູ່ ແຕ່ວ່າຕອນສວຍມານີ້ອາກາດຢາກຮ້ອນ. ມັນກະໃກ້ຊິເຂົ້າຍາມໜາວນີ້ລະ ພໍດີຖືກໃສ່ບຸນທາດຫຼວງນີ້ກະ ແຕ່ລະປີແມ່ນຈະໜາວ ແຕ່ດຽວນີ້ກະບໍ່ເຖິງຂະໜາດວ່າໜາວດອກທ່ານຜູ້ຊົມ ກະພໍດີຢູ່ຫັ້ນແຫຼະ ປະມານນັ້ນ. ອາກາດກະມີການປ່ຽນແປງ. ເອົາ ສະນັ້ນຮັກສາສຸຂະພາບນຳກັນ. ບັນຍາກາດໃກ້ໆຊິຮອດບຸນນະມັດສະການພະທາດຫຼວງວຽງຈັນແລ້ວທ່ານຜູ້ຊົມ ກະເລີ່ມໄດ້ເຫັນເຖິງການແບບວ່າມີລັກສະນະແບບແປກໆຫັ້ນນະ ແບບຄ້າຍໆຄືງານບຸນຫັ້ນນະ ບັນຍາກາດແບບງານບຸນ. ແຖວນີ້ກະແມ່ນອັນນ່າ ຢູ່ວັດຫຼວງນີ້ກໍວັດຫຍັງກໍ ຫຼວງເໜືອບໍ່ ແມ່ນຫຍັງປະມານນີ້ລະທ່ານຜູ້ຊົມ. ແຕ່ບໍ່ແມ່ນບ້ານຫຼວງ ຈັກແມ່ນບ້ານຫຍັງແຫຼະ ແຕ່ວ່າອັນແອດມິນແທ້ກະບໍ່ຮູ້ຊື່ຄືກັນ ກະວ່າກາຍຕະຫຼອດຢູ່ ແຕ່ບໍ່ຮູ້ຊື່. ສີຖານ ເຈົ້າ ສີຖານ ສີຖານເໜືອ. ໂອ້ຍເນາະ ລືມຕະຫຼອດແອດມິນນີ້ ບ້ານສີຖານເໜືອເຈົ້າ ກະແຖວຫຼັກ 2 ນີ້ແຫຼະ ເຂດຫຼັກ 2. ເຂດຫຼັກ 2 ສະຖານທີ່ແຖວນີ້ກະ ຈຸດທີ່ເດັ່ນກະແມ່ນອັນນ່າ ເສັ້ນທາງຂອງໄປລົງໄປກັບຫັ້ນນະ ແລ້ວກະມີສວນສາທາລະນະ ແລ້ວກະມີສວນເຈົ້າຟ້າງຸ່ມ ເຈົ້າຟ້າງຸ່ມມະຫາລາດ ກະຖືວ່າຢູ່ໃນຂອບເຂດແຫ່ງນີ້ກະມີຫຼາຍບ່ອນຫຼາຍທີ່ດ້ວຍກັນ. ແອດມິນຊິພາທ່ານຜູ້ຊົມໄປ ເຂົ້າໄປທາງອັນນັ້ນເອົາເດີ ເຂົ້າໄປທາງແຄມແມ່ນ້ຳຂອງ ທາງແຄມຂອງ ແລ້ວກະເຮົາກະຊິມຸ່ງໜ້າພຸ້ນ ອອກໄປທາງຖະໜົນທ່າເດື່ອເອົາຊະ. ຈຸດເຂດນັ້ນຍັງບໍ່ທັນໄດ້ພາທ່ານຜູ້ຊົມໄປສູ່ເລາະປານໃດ ເຮົາຈະໄປທາງເບື້ອງນັ້ນ. ຝາກຄລິບນີ້ກໍຝາກໃຫ້ທ່ານຜູ້ຊົມຜູ້ທີ່ໄກບ້ານໄກເມືອງ ບໍ່ໄດ້ມາຢາມງ່າຍ ກະເບິ່ງຄລິບນີ້ໄປກ່ອນ. ຄືເບື້ອງຂວາມື ຄັນເຮົາມາເສັ້ນນີ້ແມ່ນເຮົາລ້ຽວເບື້ອງຂວາ ຫຼືວ່າເທີນຂວາ ເທີນໄຣບໍ່ໄດ້ ແມ່ນຜິດກົດ ເຮົາຕ້ອງໄດ້ມາເບື້ອງຊ້າຍ. ບຸນຊ່ວງເຮືອກໍຜ່ານພົ້ນໄປ ຕໍ່ກໍແມ່ນບຸນນະມັດສະການພະທາດຫຼວງຕໍ່ເລີຍ. ປະເທດລາວນີ້ບຸນຫຼາຍເດີທ່ານຜູ້ຊົມ ປະເທດລາວບຸນຫຼາຍ ບຸນອອກພັນສາ ບຸນຊ່ວງເຮືອ ບຸນທາດຫຼວງ. ຄັນເວົ້າເລື່ອງຢູ່ແຖວນະຄອນວຽງຈັນເອງແດ່ນີ້ກໍປະມານນັ້ນ ແລ້ວກໍຊິຍ່າງເຂົ້າບຸນຫຍັງ ບຸນກະຖິນ ບຸນຫຍັງລະ ໂອ້ ສາມວ່າປີບຸນຢູ່ເຂດນອກກໍແຮງຫຼາຍແລ້ວທ່ານຜູ້ຊົມ. ມັນ ເຮົາເວົ້ານີ້ກໍແມ່ນວ່າເຮົາເວົ້າຢູ່ທີ່ຕົວເມືອງໃຫຍ່ ນະຄອນຫຼວງ ທີ່ວ່າມີງານໃຫຍ່ໆລະດັບຊາດ ກໍຄືງານບຸນນະມັດສະການພະທາດຫຼວງວຽງຈັນ ນີ້ເປັນງານໃຫຍ່ລະດັບຊາດ ບຸນຊ່ວງເຮືອທ່າວັດຈັນ. ເຈົ້າ ແຖວນີ້ເຮົາກໍແມ່ນຈຸດຮູບປັ້ນ ຫຼືວ່າອະນຸ ຫຼືວ່າອັນນັ້ນນະ ບ່ອນປະດິດສະຖານຂອງພະເຈົ້າຟ້າງຸ່ມ ເອີຍ ຜິດອີກລະ ພະເຈົ້າອະນຸວົງ ຂອງພໍ່ອະນຸວົງ ພວກ ເວົ້າໄປແລ້ວບັດນີ້ ເປັນເກີະໆເບີໆເນາະທ່ານຜູ້ຊົມ ອາກາດກໍຮ້ອນຫຼາຍ. ໂຕນີ້ເຮົາຂີ່ຊ້າຫຼາຍກໍບໍ່ຄັກປານໃດເດີ. ອັນນີ້ກໍຈຸດຖະໜົນຄົນຍ່າງ ຂີ່ຊ້າຫຼາຍກໍຖ່ວງທາງຜູ້ອື່ນຫັ້ນນະ. ນ້ຳລົງຫຼາຍ ດຽວນີ້ນ້ຳລົງປຶບວ່າຊັ້ນ ປະເພດໃບຫຍ້າຫຍັງຕ່າງໆ ຂຶ້ນພຽບເລີຍ. ນີ້ນະ ໂຄງການຢູ່ຈຸດນີ້ນະທ່ານຜູ້ຊົມ ໂຄງການຢູ່ຈຸດອັນນີ້ນີ້ນະ ແຜ່ນດິນທີ່ເປົ່າວ່າງຢູ່ນີ້ ມັນເປັນການສຳປະທານຂອງບໍລິສັດໜຶ່ງນະ ແຕ່ວ່າດົນປານນີ້ກໍຍັງບໍ່ທັນເຫັນມັນມີການເຄື່ອນໄຫວອີ່ຫຍັງຫັ້ນນະ. ຖ້າຫາກວ່າເຮັດໄປຕາມແບບແຜນທີ່ເພິ່ນຈະກໍ່ສ້າງປານນີ້ ໂອ້ຍ ເຂດແຄມຂອງນີ້ມັນເປັນຕົວເມືອງໃໝ່ເດ້. ແຕ່ວ່ານີ້ແຫຼະ ຈັກວ່າເປັນຈັ່ງໃດເນາະ ກໍບໍ່ເຂົ້າໃຈຄືກັນ ແຕ່ວ່າບໍ່ມີຫຍັງກໍ່ສ້າງຂຶ້ນເພີ່ມຕື່ມ ມີແຕ່ໂຄງການທີ່ກໍ່ສ້າງແລ້ວ ແລ້ວກໍແລ້ວໄປແລ້ວ ອັນນັ້ນ. ອັນນີ້ກໍອາເຊັມວິນລາ. ອາເຊັມວິນລານີ້ກໍແມ່ນເປັນບ່ອນຮັບແຂກ ຮັບປະມຸກລັດແຕ່ກີ້ ແຕ່ຄາວກອງປະຊຸມອາເຊັມພຸ້ນແຫຼະ ຫຼາຍປີແລ້ວ. ຢູ່ນີ້ມີໂຄງການໜຶ່ງເກີດຂຶ້ນທ່ານຜູ້ຊົມ ມີໂຄງການໜຶ່ງເກີດຂຶ້ນ ແຕ່ວ່າເຮົາບໍ່ຮູ້ວ່າເປັນຫຍັງ ລືມຖ່າຍໃຫ້ເບິ່ງ ລືມຖ່າຍວິດີໂອໃຫ້ເບິ່ງ ກາຍລະ ດຽວມື້ໜ້າເຮົາມາອັບເດດໃໝ່. ນີ້ ຈຸດແຄມຂອງ ຕໍ່ໃສ່ອັນ ຕໍ່ໃສ່ເສັ້ນທາງມິດຕະພາບລາວຍີ່ປຸ່ນ. ນີ້ກໍນີ້ ໂຄງການພັດທະນາແຄມຂອງເຟສ 2 ນະຄອນຫຼວງວຽງຈັນ. ໂອ້ ໂຄງການພັດທະນາແຄມຂອງ ກໍສະແດງວ່າ ອັນ ເປັນການຮ່ວມມືກັນລະຫວ່າງລາວເກົາຫຼີນີ້ ໂຄງການພັດທະນາແຄມຂອງ. ໂອເຄ ເຮົາຈະໄປຊື່ ຄັນເຮົາໄປເບື້ອງຂວາມືນີ້ ເຮົາກໍຈະອອກໄປທາງອັນນັ້ນ ຫຼັກ 4 ຫຼັກ 3 ຫຼັກ 4 ຫຼັກ 5 ຫຼັກ 6 ຫຼັກ 7 ຫຼັກ 8 ອອກໄປທາງທ່າເຮືອ ທາງຂົວມິດຕະພາບລາວໄທແຫ່ງທີ 1. ແຕ່ວ່າເຮົາບໍ່ໄປ ເຮົາຈະໄປຊື່ ເຮົາຈະໄປຊື່ ໄປຊື່ນີ້ກໍຈະເປັນຖະໜົນໂພນທັນທ່ານຜູ້ຊົມ ຖະໜົນມິດຕະພາບລາວໄທໂຕນີ້ ອອກໄປທາງໂພນທັນເນາະ ແລ້ວກໍເຮົາກໍຈະໄປຜ່ານອັນນັ້ນ ເຂດເສດຖະກິດພິເສດບຶງທາດຫຼວງ. ເຮົາຈະໄປຜ່ານ ຈະພາທ່ານຜູ້ຊົມໄປເບິ່ງ ໄປເສັ້ນທາງນີ້ເດີ ເອົາບັນຍາກາດໄປເທື່ອລະຈຸດລະໝ່ອງ. ສຸດນີ້ແມ່ນນັກຮຽນເຕັກນິກອັນນັ້ນນີ້ນະ ລາວເຢຍລະມັນນີ້ນະ ສຸດນີ້ນະ. ໂອ້ ການຊ່າງກໍມາຮຽນຫຼາຍນີ້ເດີ ດຽວນີ້ ທີ່ຈິງແລ້ວຮຽນການຊ່າງນີ້ດີນະ ບ້ານເຮົາຍັງມີໜ້ອຍ ປະເພດພວກການຊ່າງນີ້ ສ່ວນໃຫຍ່ນີ້ກໍບໍ່ເຂົ້າໃຈ ກໍບໍ່ໄດ້ໝາຍຄວາມວ່າເຮົາຕິຜູ້ໃດ ເຮົາບໍ່ໄດ້ຕິໃຜທັງນັ້ນ. ໂດຍສ່ວນໃຫຍ່ນີ້ເຂົາເຈົ້າມັກຮຽນເປັນປະເພດພວກບໍລິຫານທຸລະກິດບໍ ໄປຈັ່ງຊີ້ນະ ວຽກກັນນະ ແນວໃດທີ່ວ່າຈະໄດ້ຢູ່ສະບາຍຫັ້ນນະ ຫ້ອງແອ ອີ່ຫຍັງປະມານນັ້ນ ເຂົາເຈົ້າມັກຮຽນແບບນີ້. ແຕ່ວ່າທາງກົງກັນຂ້າມ ໃນເມື່ອເຈົ້າຮຽນຫຼາຍຈັ່ງຊັ້ນ ຄວາມຕ້ອງການອັນນະ ຄົນມັນຫຼາຍແລ້ວຫັ້ນນະ ມັນຕ້ອງໄດ້ແຂ່ງຂັນກັນເຂົ້າເຮັດວຽກແມ່ນບໍ່? ຖ້າຫາກວ່າເຮົາໄປຮຽນສາຍ ຄືປະເພດພວກສາຍອັນນະ ຄືແອດມິນເວົ້າເມື່ອກີ້ນີ້ແຫຼະ ການຊ່າງຫຍັງຕ່າງໆຊີ້ນະ ມັນກໍຈະແບບວ່າ ວຽກກໍບໍ່ອຶດເລີຍໃດ໋ ວຽກນີ້ນະ. ອີກຢ່າງໜຶ່ງນີ້ ໂອ້ ແບບສັງຄົມຕ້ອງການນະ ກ່ຽວກັບເລື່ອງແຮງງານ ແບບອັນນະ ສີມືແຮງງານນີ້ນະ ພວກອັນນີ້ນະ ເພາະວ່າມັນເປັນການກໍ່ສ້າງມາຕະຫຼອດເດ້ ມັນໂຄງການເກີດຂຶ້ນໃໝ່ໆ ໃໝ່ໆຕະຫຼອດ ສະນັ້ນມັນກະຈຳເປັນຕ້ອງໄດ້ຮຽນໂຕນີ້ ເຮົາຈະຮູ້ດີ. ໂອ້ ລະວັງ ເປັນຮຽນຂັບລົດເດນີ້. ມາແອບຂັບຢູ່ນອກ ອັນຕະລາຍເດ້ ແອບຂັບຢູ່ນອກ ຄືບໍ່ອັນນັ້ນກ່ອນເນາະ ໃຫ້ມັນແຂງແຮງຕ່າງກ່ອນ ໃຫ້ເປັນແບບຄ່ອງແຄ້ວກ່ອນໜ້ອຍໜຶ່ງບໍ ໂຕນີ້. ຕອນນີ້ເຮົາກໍມາຮອດໂພນທັນ ບ້ານໂພນທັນ. ຈຸດທີ່ນີ້ໂຮງຮຽນຫຼາຍເດີ ວິທະຍາໄລ ມີວິທະຍາໄລຫຼາຍ ແຕ່ວ່າບາງບ່ອນນີ້ກໍຂຶ້ນກັບ ມຊ ຫັ້ນແຫຼະ ຂຶ້ນກັບມະຫາວິທະຍາໄລແຫ່ງຊາດລາວ. ອັນນີ້ກໍຄືຄະນະວິສະວະກຳສາດ. ຖະໜົນຄູວຽງ ໂຮງໝໍ 103. ຄັນເຮົາໄປເບື້ອງຊ້າຍມືນີ້ ເຮົາກໍຈະໄປທາງຄູວຽງເນາະທ່ານຜູ້ຊົມ. ຄັນເຮົາມາທາງເບື້ອງຂວາມືນີ້ ເຮົາຈະໄປທາງເບື້ອງຂວາມືນີ້ ເຮົາກໍຈະໄປທາງໂຮງໝໍ 103. ແນ່ນອນລະ ແອດມິນຈະໄປທາງໂຮງໝໍ 103 ເພາະວ່າເຮົາກໍຈະກາຍໄປທາງເຂດເສດຖະກິດພິເສດແຫຼະ. ໄປເລື້ອຍໆ ຈັ່ງຊີ້ແຫຼະທ່ານຜູ້ຊົມ. ຊົມເຊີຍວັນລັດຖະທຳມະນູນ. ອໍ ວັນລັດຖະທຳມະນູນ. ເອົາລະທ່ານຜູ້ຊົມ ເປັນກຳລັງໃຈໃຫ້ດ້ວຍການກົດໄລແຊ ຫຼືວ່າກົດຕິດຕາມ ກົດຊັບສະໄຄຣບໃຫ້ເດີ. ແອດມິນກະພາເລາະພາທ່ຽວຫຼາຍໝ່ອງຫຼາຍທີ່ ໂດຍສ່ວນໃຫຍ່ມັນກະໄດ້ລົງທຶນເບິດຫັ້ນແຫຼະທ່ານຜູ້ຊົມ ເຮັດຫຍັງກະດີ ເພາະວ່ານ້ຳມັນຢູ່ນີ້ກະແພງ ແພງ ຂຶ້ນຫຼັກພັນ ລົງຫຼັກຮ້ອຍຈັ່ງຊີ້ນີ້ກະ ໂອ້ຍ ລຳບາກແທ້ໆເດ້ ນ້ຳມັນນີ້ກະດີ ຈະຄືວ່າແຫຼະເນາະ ບ້ານເມືອງເຮົາຜະລິດເອງບໍ່ເປັນ ບໍ່ມີບ່ອນກັ່ນ ບໍ່ມີບ່ອນຜະລິດວ່າຊັ້ນຊະ ບໍ່ມີແຫຼ່ງຊັບພະຍາກອນນ້ຳມັນຫຍັງຕ່າງໆຫັ້ນແຫຼະ ເຮົາກະໄດ້ນຳເຂົ້ານ້ຳມັນເຊື້ອໄຟ 100 ເປີເຊັນນະ ເພິ່ນຂຶ້ນ ເຂົາກະໄດ້ຂຶ້ນ ຜູ້ຊົມໃຊ້ນີ້ແຫຼະ ມັນຍາກເດ້ ຄັນບໍ່ໃສ່ກະບໍ່ໄດ້ເດ້ເນາະ ບໍ່ໃສ່ກະບໍ່ໄດ້ໄປວຽກ ບໍ່ໃສ່ກະ ທຸລະກິດກະບໍ່ເດີນໜ້າ. ສະນັ້ນກະມີແຕ່ເປັນກຳລັງໃຈໃຫ້ເຊິ່ງກັນແລະກັນເທົ່ານັ້ນແຫຼະ ຈັ່ງຊິຢູ່ລອດປອດໄພດີ. ຈຸດນີ້ກະມີໂຮງໝໍທັນສະໄໝ ໂຮງໝໍໃຫຍ່ທັນສະໄໝ. ງໝໍ 103 ນີ້ແຫຼະເປັນໂຮງໝໍທະຫານ ໂຮງໝໍ 103. ນີ້ກະແມ່ນໂຮງໝໍ 103 ຄືກັນ. ນີ້ກະແມ່ນໂຮງໝໍ 103 ຄືກັນ ເປັນຈຸດບ່ອນນອນຄົນເຈັບຄົນປ່ວຍແດ່ ແລ້ວກະເປັນບ່ອນປິ່ນປົວແດ່ ເປັນຈຸດບ່ອນນອນຄົນເຈັບຄົນປ່ວຍແດ່ ແລ້ວກະເປັນບ່ອນປິ່ນປົວແດ່. ສາວວຽງຈັນ. ເຮົາຂີ່ລົດກະປຸກ ແລ້ວມາຂີ່ໂອໂຕ້ຊັ້ນດອກ ແລ້ວມາຂີ່ກະປຸກນີ້ກະ ອອກໂຕກະຍາກໆ. ເສັ້ນທາງມັນນ້ອຍເນາະທ່ານຜູ້ຊົມ ມັນກະບໍ່ທັນເລີຍເດ້ນີ້. ໄປກ່ອນຊະ ມັນຈຸດມັນລ້ຽວຍາກເດ້ເນາະ ທາງມັນແຄບ ມາລ້ຽວຈັ່ງຊີ້ກະລ້ຽວຍາກສຸດເລີຍ. ແຕ່ວ່າຄັນບໍ່ລ້ຽວນີ້ຈັກຊິເຮັດຈັ່ງໃດ. ໂອ້ ສົງໄສແມ່ນຊອກບ່ອນຈອດ. ປົກກະຕິ ຊີວິດເປັນປົກກະຕິແລ້ວຕອນນີ້ນະ ບໍ່ມີຄົນໃສ່ຮອດແມັດ. ອ່າງນ້ຳປະປາໂພນທັນນະ ຈຸດນີ້ໃຜທີ່ເຄີຍໄດ້ມາສຳຜັດ ແຕ່ວ່າບໍ່ເຫັນດົນລະ. ອັນນີ້ແຫຼະຄືແຖວອ່າງນ້ຳປະປາໂພນທັນ. ໂອເຄ ແອດມິນບໍ່ໄປທາງໃນຕົວເມືອງຫັ້ນນະ ບໍ່ໄຫວ ລົດຕິດໂພດ. ຂໍອອກມາທາງເຂດນອກ ເຂດຊານເມືອງເອົາຈັ່ງຊີ້. ຄັນໄປເບື້ອງຊ້າຍມືເມື່ອກີ້ນີ້ ເຮົາກະຊິອອກໄປທາງອັນນັ້ນ ທາງຖະໜົນ 23 ສິງຫາ ເຂົ້າໄປທາງຕົວເມືອງ ໄປຮອດພຸ້ນແຫຼະ ແຖວເສັ້ນທາງຫຍັງກໍ ອັນນ່າ ເສັ້ນທາງດົງປ່າລານຫຍັງພຸ້ນແຫຼະ. ໂອ້ ຄືວ່າລົດຫຼາຍແທ້ຊັ້ນນະ ເລືອກມາທາງນີ້ແລ້ວກໍນີ້. ເທົ່າໃດ ທ່ານຜູ້ຊົມເຫັນຕຶກອາຄານສູງໆ ຫັ້ນກະແມ່ນເຂດເສດຖະກິດພິເສດແຫຼະ. ແມ່ນໃຜທີ່ຕິດຕາມຊ່ອງແອດມິນນີ້ ຊ່ອງກີນ້ອຍ Channel ນີ້ ເອົາໄປເອົາມາຊິດຶງເສັ້ນທາງເອົາເອງຊ້ຳທ່ານຜູ້ຊົມ ເພາະວ່າໄດ້ເຫັນຫຼາຍຈຸດຫຼາຍໝ່ອງ ຖະໜົນຫົນທາງ ຣີວິວຖະໜົນຫົນທາງໃຫ້ເບິ່ງ ຫຼາຍໝ່ອງຫຼາຍທີ່. ມາທາງນີ້ກະເຮົາສາມາດ ຄັນວ່າຊິໄປຂຶ້ນລົດໄຟເນາະ ລົດໄຟຢູ່ທີ່ຄຳສະຫວາດຫັ້ນນະ ລົດໄຟລາວໄທເດ້ ອັນນີ້ນະ ເພາະວ່າຖ້າຫາກເພິ່ນເປີດສະຖານີລົດໄຟລາວໄທແຫ່ງທຳອິດ ເອີຍ ແຫ່ງທຳອິດວ່າຊັ້ນ ແຫ່ງໃໝ່ ກະແມ່ນວ່າເຮົາສາມາດຜ່ານທາງເຂດເສດຖະກິດພິເສດບຶງທາດຫຼວງ ແລ້ວກະໄປອີກໜ້ອຍໜຶ່ງກະຖືວ່າໄປຮອດບ້ານຄຳສະຫວາດ ກະສະຖານີກະຢູ່ຈຸດເຂດໝ່ອງນັ້ນລະທ່ານຜູ້ຊົມ. ເຂົ້າມາທາງນີ້ໄດ້ ຖ້າແມ່ນໃຜມາທາງອັນນະ ໂພນທັນເນາະ ກະມາທາງນີ້ໄດ້ ເຂົ້າມາທາງນີ້ ຢາກໄປເອເຕັກກະມາທາງນີ້ກະໄດ້ ນີ້ຊີ້ນະ. ໂອ້ ລົດຫຼາຍ ລົດຫຼາຍ ຍອມຮັບ ອັນຕະລາຍ ນ້ຳມັນຫຼາຍແທ້. ອັນນີ້ແມ່ນວ່າຕອນຊ່ວງອັນນັ້ນຊື່ໆເດ້ນີ້ ຄັນເປັນຕອນເຊົ້ານີ້ແຮງບໍ່ວ່າແລ້ວ. ນີ້ ເຮົາກໍຈະເຫັນໄດ້ເຖິງສີສັນສະໄຕແບບລາວຈີນ ຈີນລາວໄປຊັ້ນແຫຼະ. ເສດຖະກິດພິເສດ ໝາຍຄວາມວ່າອາຄານນັ້ນຖືວ່າກໍ່ສ້າງໝົດແລ້ວຫັ້ນນະ ມີແຕ່ຊິຢຸດພຽງເທົ່ານັ້ນເນາະ ໃສ່ລິບໃສ່ຫຍັງຕົບແຕ່ງ ກໍຖືວ່າແລ້ວ. ອ້າວ ຕອນນີ້ກໍມາຮອດເຂດເສດຖະກິດພິເສດບຶງທາດຫຼວງ ຫຼວງ ຫຼວງ ຫຼວງວຽງຈັນ ຈັນ ຈັນ ເຮົາຊິວ່າຕະຫຼົກແຫຼະ. ອັນນີ້ມີບໍລິການຕັດຜົມ ຕັດຜົມຟຣີ. ຕຶກອາຄານໂຕນີ້ກໍເລີ່ມຂຶ້ນມາໃໝ່ແລ້ວ ແລ້ວດຽວນີ້ນະ ຄວາມໝາຍແລ້ວຫັ້ນ ແບບວ່າຊັ້ນມັນຫັ້ນນະ ຊັ້ນແມ່ນແລ້ວສ່ຳນີ້ ກໍສູງເຕີບເນາະ ເຂົ້າມາໃກ້ກໍເຫັນວ່າ ເອີ ສູງເຕີບ. ເພິ່ນກໍບອກວ່າຢາກໃຫ້ມາຣີວິວຕື່ມອີກຢູ່ ເພິ່ນວ່າຢາກໃຫ້ມາອັບເດດ ແຕ່ວ່າແອດມິນກໍອັບເດດຕະຫຼອດແຫຼະ ແຕ່ວ່າບາງຄົນກໍແນະນຳວ່າຢາກໃຫ້ມາອັບເດດຕື່ມຊີ້ນະ. ກະພໍດີເຮົາຜ່ານມາທາງນີ້ເນາະທ່ານຜູ້ຊົມ ກະໃຫ້ທ່ານຜູ້ຊົມໄດ້ເບິ່ງເດີ ຄວາມຄືບໜ້າກະບໍ່ໄດ້ມີຫຍັງຫຼາຍດອກ ນອກຈາກຕຶກອາຄານ ດຽວນີ້ເລີ່ມເພິ່ນຈະເຮັດເປັນອັນນ່າ ຄິວມໍ ເປັນມໍ ທ່ານຜູ້ຊົມ ເປັນມໍຢູ່ນີ້. ອ້າວ ມີມໍແລ້ວ ບັດນີ້ເພິ່ນເຊັດມໍຢູ່ນີ້ ຖືວ່າສິນຄ້າຄ້າຍໆຄືຮ້ານສະດວກຊື້ ຕ່າງແຕ່ມັນເປັນມໍ ມັນຈະໃຫຍ່ກວ່າຮ້ານສະດວກຊື້. ອັນອື່ນກະຄືບໜ້າແທ້ກະບໍ່ໄດ້ມີຫຍັງຫຼາຍນີ້. ສ່ວນຖະໜົນຫົນທາງຕົວເກົ່າທີ່ວ່າຂີ່ອ້ອມຊຸດເກົ່າ ແມ່ນຄລິບລ່າສຸດທີ່ມາບຶງທາດຫຼວງນີ້ເດີ. ແຕ່ວ່າຕອນນີ້ນີ້ແມ່ນເຮົາກະມີແຕ່ຊິອັບເດດອັນນ່າ ຄວາມຄືບໜ້າເລັກນ້ອຍໆທີ່ເພິ່ນຂໍມາ ກະເອົາໃສ່ຄລິບນີ້ເລີຍຊະທ່ານຜູ້ຊົມ. ຜູ້ທີ່ຂໍມາກະເບິ່ງຄລິບນີ້ເອົາເດີ. ນີ້ກະຄືບຶງທາດຫຼວງ ບໍ່ມີຫຍັງຄືບໜ້າຫຼາຍທ່ານຜູ້ຊົມ ຄືເຫັນນຳກັນນີ້ແຫຼະ. ກະມີແຕ່ສີ່ຫ້າອາຄານ ຕຶກອາຄານກໍ່ສ້າງ ກະສຳລັບປະເພດພວກຊັ້ນນີ້ກະແມ່ນສູງສ່ຳນີ້. ສ່ວນວ່າວຽກງານອື່ນໆ ກະລໍຖ້າເພິ່ນເຮັດວຽກ ເພິ່ນເຮັດຢູ່ນັ້ນຢູ່ເນາະ ມີແຕ່ວ່າການຕົບແຕ່ງຫຍັງຕ່າງໆຫັ້ນແຫຼະ. ຊີ້ແຫຼະ ທາງນີ້ເປັນຄື້ນໝົດແລ້ວທ່ານຜູ້ຊົມເອີຍ. ແຕ່ກ່ອນນີ້ງາມໆເລີຍ ເພາະວ່າເຂົາເຈົ້າຂົນບັນທຸກໜັກເດ້ ແລ້ວກະດີ ກະບໍ່ໄດ້ວ່າຕິຫຍັງດອກ ແລ້ວກະມັນກະເປັນຫັ້ນນະ. ອາຄານສີຂຽວເພິ່ນເຮັດຕົວນີ້ ຢູ່ຈຸດນີ້ ອາຄານສີຂຽວນີ້ທ່ານຜູ້ຊົມ ເພິ່ນກະຍັງຈະອັນນັ້ນຢູ່ເດີ ເພິ່ນຍັງຈະມີການກໍ່ສ້າງຕຶກອາຄານໃໝ່ຕື່ມ. ເພາະວ່າຫຍັງ? ເພາະວ່າອັນນ່າ ມັນເປັນເຟສ ເຟສໃຜເຟສມັນຫັ້ນນະ. ເປັນເຟສທຳອິດ ເພິ່ນກະເຮັດຊ່ວງນີ້ກ່ອນ. ຍັງມີໂຄງການທີ່ສູງກວ່ານີ້ເພິ່ນວ່າ ແຕ່ວ່າຍັງບໍ່ທັນໄດ້ລົງມືເທື່ອ. ໜ້າຈະເປັນຕໍ່ຊ່ວງຕໍ່ໆໄປພຸ້ນແຫຼະ ເຮົາກະຄອຍເບິ່ງນຳກັນ. ເພິ່ນກະຍັງເນາະ ການລົງທຶນບໍ່ແມ່ນໜ້ອຍເດ້ ການລົງທຶນກະຫຼາຍເດ້ທ່ານຜູ້ຊົມ. ເອົາລະ ກະຊິມີແຕ່ສ່ຳນີ້ແຫຼະທ່ານຜູ້ຊົມ ຂອບໃຈເດີສຳລັບການຕິດຕາມຮັບຊົມ. ທ່ານໃດກະຢາກອຸດໜູນສົ່ງເສີມ ກະຊ່ວຍກົດ Subscribe ກົດຕິດຕາມໃຫ້ ພໍໄດ້ເປັນກຳລັງໃຈໃຫ້ແກ່ກັນແລະກັນທ່ານຜູ້ຊົມ. ອັນນີ້ກໍຄືສິ່ງທີ່ດີໆ ທີ່ເຮົານຳມາຝາກມາຕ້ອນ ເພາະວ່າຈະເປັນທັງຊ່ອງຈິລະ Channel ຊ່ອງທາງລາວໂຊຊຽວຈັ່ງຊີ້ນະ ສັງຄົມໂຊຊຽວລາວ ກະເພື່ອເປັນການແບ່ງປັນໃຫ້ຜູ້ທີ່ບໍ່ທັນມີໂອກາດໄດ້ມາເບິ່ງ. ເຈົ້າ ຂອບໃຈອີກເທື່ອໜຶ່ງ ສະບາຍດີ. ຂອບໃຈທີ່ທ່ານຕິດຕາມຮັບຊົມ ຂອບໃຈທີ່ທ່ານກົດ Subscribe YouTube ຂອບໃຈທີ່ທ່ານກົດຕິດຕາມ Facebook Page ກີນ້ອຍ Channel.